ສະບາຍດີເນາະ ທີມງານ SS Auto Service ເນາະ, ມື້ນີ້ກໍມາແນະນຳກັນອີກໜຶ່ງຢ່າງເນາະ ເລື່ອງການປ່ຽນຖ່າຍນ້ຳມັນເຄື່ອງເນາະ. ມື້ນີ້ພໍດີມີໂອກາດໄດ້ແກະປ່ຽນສິນຝາຄອບວາວຢູ່ສອງຄັນເນາະ, ຄັນໜຶ່ງເປັນອັນນ່າ Accent 2014 ກັບ Leo 2014. ຄັນນີ້ລູກຄ້າປ່ຽນນ້ຳມັນເຄື່ອງປົກກະຕິນະ, ທາງໃນແກະອອກມາຈະໃສງາມແບບນີ້. ແລ້ວເຮົາມາເບິ່ງອີກຄັນ ກັບຄັນນີ້ນະ, ຄັນນີ້ແກະປ່ຽນສິນຝາຄອບວາວ ຈັກສະດຸດ ຈັກສັ່ນເນາະ. ເບິ່ງອັນນ່າ ສະພາບຝາຄອບວາວ ປະມານນີ້ ຝາຄອບວາວກ້າມ ແລ້ວກໍເບິ່ງພາຍໃນຈັກຈະເປັນແບບນີ້ເນາະ. ອັນນີ້ຄືລົດບໍ່ໄດ້ປ່ຽນນ້ຳມັນເຄື່ອງເປັນປະຈຳເນາະ, ສະນັ້ນກໍຄວນເນາະ ນ້ຳມັນເຄື່ອງຄວນປ່ຽນທຸກໆ 3 ເດືອນເນາະ ຖ້າວ່າເປັນນ້ຳມັນເຄື່ອງທຳມະດາ, ຖ້າວ່າເປັນສັງເຄາະແທ້ກະ 6 ເດືອນຫາ 1 ປີເດີ. ເບິ່ງໄວ້ເປັນອຸທາຫອນເນາະລູກຄ້າເນາະ. ໃຫ້ປ່ຽນເປັນປະຈຳ ໃຫ້ເບິ່ງແຍງເປັນປະຈຳ. ເວລາມີບັນຫາມາແບບນີ້ແລ້ວແກ້ໄຂຍາກໆເນາະ. ຖ້າສົມມຸດວ່າແກ້ບໍ່ໄດ້ນີ້ ໄດ້ເຮັດຈັກໃໝ່ເດີເຈົ້າເນາະ. ຂໍຂອບໃຈເດີ ດ້ວຍຄວາມຫວັງດີເນາະ ຈາກທີມງານ SS Auto Service.